ນີ້ທຸກຄົນ ມື້ນີ້ເຮົາຊິພາໄປເບິ່ງສວນເຂົາເນາະ ກຽມຕົວໄປກັນເລີຍ. ຕອນນີ້ເຮົາຂີ່ມາໄດ້ເຄິ່ງທາງແລ້ວເນາະ ຮອດທາງມາສວນເຮົາແລ້ວນີ້ເນາະ. ເອົາ ຫຼັງຈາກເຮົາມາຮອດສວນເຮົາແລ້ວເນາະ ນີ້ກໍຄືສວນເຮົາເນາະ. ເຮົາມາຮອດສວນແລ້ວເດີ ຕອນນີ້ເຮົາຊິພາໄປເບິ່ງພາບບັນຍາກາດເນາະ ວ່າເປັນແນວໃດ ບັນຍາກອກບັນຍາກາດ. ເຮົາຊິພາມາຫາເຫັດເດີມື້ນີ້ ເຮົາຊິພາມາຫາເຫັດ ມັນມັກຈະເກີດຢູ່ແຖວໆນີ້ເດີ ເຫັດເດີ. ຊົມພາບໄປນຳກັນເລີຍເດີທຸກຄົນເດີ ວ່າຊິເຈີເຫັດບໍ່ມື້ນີ້ ວ່າຊິໝານຢູ່ບໍ່. ແຕ່ລະປີມັນກໍອອກໆເນາະ ອອກແຖວໆນີ້ເນາະ ປະມານເດືອນນີ້ແຫຼະ ເຫັດອອກ ແຕ່ວ່າປີນີ້ບໍ່ຮູ້ວ່າຊິອອກຫຼືບໍ່. ເຮົາກໍມາຫາລຸ້ນໆໄປພ້ອມກັນເດີ. ຕົ້ນໝາກຟາງເດີ ອັນນີ້ຕົ້ນໝາກຟາງ. ປີນີ້ມັນໜ້າຈະບໍ່ເກີດບໍ່ ເຫັດນະ ຫຼືວ່າແນວໃດ ເຮົາກໍຍັງບໍ່ທັນມາເບິ່ງເທື່ອເນາະ. ເຮົາມາເບິ່ງເທື່ອໜຶ່ງແລ້ວ ແຕ່ເຫັດນີ້ມັນຍັງບໍ່ອອກເທື່ອ. ແລ້ວຕອນນີ້ເຮົາມາເບິ່ງອີກເນາະ ເຜື່ອມັນຊິອອກ ເພື່ອເກັບໄປແກງກິນຕອນແລງເນາະ. ອັນນີ້ກໍເປັນຕົ້ນໝາກມ່ວງ ຕົ້ນໝາກມ່ວງ ແຕ່ວ່າບໍ່ມີໝາກ. ພາບບັນຍາກາດໜອງປູໜອງປາເດີ. ຈັກໜ້ອຍເຮົາຈຶ່ງຊິລົງໄປຣີວິວໃນການເກືອປາ ແລ້ວກໍຂອງເຮົາເນາະ ເກືອປາ ແລ້ວກໍເກືອກົບ. ເຮົາຫາເຫັດກ່ອນຕອນນີ້ນະ ເຮົາມາຫາເຫັດນຳກັນ. ໂອ້ ເກັ່ງວ່ະ ເອົ້າ. ອັນນີ້ກໍແມ່ນຕົ້ນໝາກມ່ວງເດີ ນີ້ກໍຕົ້ນໝາກມ່ວງຂຽວສະເຫວີຍເນາະ ແຕ່ວ່າປີນີ້ມັນບໍ່ເປັນໝາກເດີ ປີນີ້ມັນບໍ່ເປັນໝາກນະ ແຕ່ລະປີມັນກໍເປັນໝາກຢູ່ເນາະ. ປີນີ້ບໍ່ຮູ້ວ່າເປັນຫຍັງ ມັນຄືບໍ່ເປັນໝາກແລ້ວ ບາດເຮົາມາແລ້ວບໍ່ເປັນເວີຍ. ໃສ່ບໍ່ຢາກໃຫ້ເຮົາກິນບໍ່ ໝາກມ່ວງນີ້. ນີ້ ເປັນແບບຫ່ຽວໆຕາຍໆເລີຍເນາະ. ມັນເຈັບ ຕົວແມງກິນກໍບໍ່ແມ່ນ. ໂອ້ ເຫັດກໍບໍ່ໄດ້ ເຫັດກໍຍັງບໍ່ທັນເກີດເທື່ອ ເຫັດກໍ ອັນນີ້ກໍແມ່ນຕົ້ນໝາກມ່ວງຄືກັນ. ມັນເປັນດອກຫຼາຍຢູ່ເດີ ຕົ້ນນີ້ເດີ ຕົ້ນນີ້ມັນເປັນ ຕົ້ນມັນເປັນດອກນີ້ຫຼາຍຢູ່ ຕົ້ນນີ້ນະ. ລະບັດເປັນໝາກມາລະກໍບໍ່ເຫັນເລີຍ ຫຼົ່ນໝົດເນາະ. ເປັນແຕ່ໝາກລິ້ນຈີ່ເນາະ ອັນນັ້ນໝາກລິ້ນຈີ່ ດຽວຊິຊູມໃຫ້ເບິ່ງເດີ. ໝາກລິ້ນຈີ່ເປັນຫຼາຍໆເນາະປີນີ້. ນີ້ ບໍ່ວ່າທຸກຄົນເຫັນບໍ່ ແດງໆຫັ້ນແມ່ນໝາກລິ້ນຈີ່ໝົດເນາະ. ດຽວເຮົາຊິພາໄປເກືອປູເກືອປາເລີຍເດີ. ມາຊອກເຫັດກໍ ເຫັດກໍຍັງບໍ່ທັນເກີດເທື່ອ. ຈາກເຮົາເຂົ້າມາແລ້ວເນາະ ນີ້ເຮົາວ່າມາຫຼິ້ນຈີເມື່ອກີ້ນີ້ເນາະ. ເຫັນບໍ່? ກ່ອນເຮົາຊິມາເກືອມັນ ເຮົາຊິມາໃຫ້ທຸກຄົນເບິ່ງກ່ອນເດີວ່າ ຢູ່ໃນສວນເຮົານີ້ມີຫຍັງແດ່ເນາະ. ອັນນີ້ເປັນບ່ອນເປັດນ້ອຍຢູ່ ເປັດທີ່ກຳລັງລ້ຽງມາໃໝ່ເນາະ ປະມານເດືອນໜຶ່ງ ເດືອນປາຍແລ້ວເນາະ ເປັດນີ້ເອົາມາ. ອັນນັ້ນກໍເປັນເປັດຈຸໃຫຍ່ ອັນນັ້ນ ເປັນເປັດຈຸໃຫຍ່ແລ້ວ. ນັ້ນກໍເປັນຄອກໝູເຮົາ ມີໝູສອງໂຕ. ສ່ວນໂຕນີ້ແມ່ນເປັນປານ້ອຍເນາະ ປານ້ອຍໄດ້ປະມານເດືອນປາຍນີ້ບໍ ໂຕນີ້ ປານ້ອຍໄດ້ເດືອນປາຍນີ້ແຫຼະ. ສ່ວນໂຕນັ້ນ ໂຕນີ້ເປັນປາດຸກ ໂຕນັ້ນເປັນໂຕກົບເນາະ. ດຽວເຮົາມາເກືອ ເຮົາຊິຖ່າຍໃຫ້ເບິ່ງອີກເດີ. ເອົາ ບັດນີ້ເຮົາລົງມາເກືອແລ້ວເນາະ. ອັນນີ້ເປັນປານ້ອຍເຮົາເດີ. ຄົນເຫັນບໍ່ນີ້? ອັນນີ້ເປັນປານ້ອຍເຮົາ. ເຮົາລ້ຽງປະມານໄດ້ 3 ເດືອນ 4 ເດືອນເນາະ ປະມານ 3 ເດືອນປາຍ 4 ເດືອນ ແລ້ວກໍຊິປ່ອຍລົງໜອງນີ້ເລີຍ. ຕອນນີ້ໜອງກໍນ້ຳຫຼາຍແລ້ວ. ເຮົາໄປເກືອປາດຸກກັບກົບຕໍ່ກັນເລີຍ ໄປ. ເຮົາມາຮອດກະສັງປາດຸກແລ້ວເດີ. ອັນນີ້ເປັນກະສັງປາດຸກເນາະນີ້. ຊິມາຫວ່ານຫົວອາຫານເລີຍເດີ. ຄັກໆ ສະອອນ ສະອອນເດ້ ເກືອປາດຸກນີ້ ເບິ່ງເດີ. ນີ້ ໂອ້ ອາຍຸປາດຸກກັບໂຕກົບນີ້ປະມານສ່ຳກັນເນາະ ປະມານເດືອນປາຍໆ ນີ້ແຫຼະ ເດືອນປາຍນີ້. ເປັດມັນຢາກກິນ ແຕ່ກ່ອນມັນເຄີຍກິນເດ້ ແຕ່ເປັດ ດຽວນີ້ມັນບໍ່ໄດ້ກິນແລ້ວ ຫົວອາຫານເມັດໃຫຍ່ລະ ຫົວອາຫານເປັນເບີ 2 ລະ ຫົວອາຫານເຮົາ. ເອົາ ເຮົາຈະໄປເກືອໂຕກົບກັນຕໍ່ເລີຍເນາະ ໂຕກົບກໍຢູ່ຂ້າງໆ ນີ້ເນາະ. ເກືອກົບແລ້ວເດີ ໂຕກົບກໍເລີ່ມໃຫຍ່ແລ້ວເນາະ. ກົບເຮົາກໍເລີ່ມໃຫຍ່ແລ້ວເດີ ກົບເຮົາ. ເອົາ ມື້ນີ້ກໍຊິຂໍຈົບຄລິບໄປພຽງເທົ່ານີ້ກ່ອນເດີ. ຂອບໃຈທຸກຄົນທີ່ເຂົ້າມາຮັບຊົມເດີ. ຖ້າຕິດຕາມຕອນຕໍ່ໄປວ່າເຮົາຊິພາໄປຖ່າຍຫຍັງອີກເນາະ. ເອົາ ຂໍຂອບໃຈ.